ມາແລ້ວພີ່ນ້ອງ ມາລຸຍກັບຄູໂບຕ້າອີກທີໜຶ່ງ. ເບິ່ງດູຄັນນີ້ຈະເປັນລຸ້ນໃດ. ກະຍັງຢູ່ເຂດນາທົ່ງຫາບຄືກັນພີ່ນ້ອງ. ໂອ້ ມາແຕ່ເຊົ້າພຸ້ນຫວາ ສອງໄຮ່ລະ. ໂອ້ ມາແຕ່ເຊົ້າຕິນີ້. ລຸ້ນໃດ? RM6240 ພີ່ນ້ອງ. ອາຢາ ຖືວ່າບໍ່ນ້ອຍ ແລ້ວກະບໍ່ໃຫຍ່. ມາເບິ່ງລີລາການໄຖຂອງເພິ່ນພີ່ນ້ອງ ຂອງອີກເຈົ້າໜຶ່ງ ຄົນລະເຈົ້າກັນ. ລັກສະນະນີ້ແມ່ນຊ້ອນຄັນກ່ອນເລີຍ. ດຽວເຮົາຍ່າງຕາມຫຼັງແປັບໜຶ່ງ. ເອີຍ ດິນໜຽວ ມີນ້ຳເອາະເຈາະແອະແຈະ ສຳລັບນາໄຮ່ນີ້. ເອີຍ ໂອ້ ລົດຄັນນີ້ຄືຊິແໜ້ນດີຢູ່ພີ່ນ້ອງ. ເອີຍ ໃຫຍ່ກະວ່າໃຫຍ່ຫຼາຍກະບໍ່ໃຫຍ່. ໂອ້ ເປັນນ້ຳພໍເຈເກຍນີ້ແຫຼະ. ຄັກແທ້ ຄັກແທ້ ລຸ້ນນີ້ນະ. ເອົາ ດຽວຕິດຕາມເບິ່ງໄປເລື້ອຍໆ ເພິ່ນຊິເຮັດສະໄຕໃດ. ມາຕິດຕາມອີກຜູ້ໜຶ່ງກັບປາວີທີ່ແດນລາວພີ່ນ້ອງເອີຍ. ສະໄຕຂອງເພິ່ນ ແຕ່ລະຄົນອາດຈະບໍ່ຄືກັນ. ເບິ່ງຂອງເຈົ້ານີ້ກ່ອນ. ໂອ້ ບໍລິສັດອິນຊີທອງມໍເຕີ. ລັກສະນະນີ້ຕ້ອງຖອຍຫຼັງ ເພື່ອຊ້ອນຄັນສະກ່ອນລອບແລກ. M6240 ສຳລັບຄູໂບຕ້າລຸ້ນນີ້ ມາຮັບໃຊ້ກັບທົ່ງໄຮ່ທົ່ງນາພີ່ນ້ອງເອີຍ. ເອີຍ ໂອ້ ຄັນນາໃຫຍ່ດີແທ້ວະ. ຫຍ້າຫຼາຍ ດຽວບໍ່ເຫັນຮອດລົດເລີຍ. ສຳລັບພື້ນທີ່ນີ້ກະຢູ່ເຂດທົ່ງຫາບອີກຄືເກົ່າພີ່ນ້ອງ ສຳລັບມື້ນີ້. ແຕ່ວ່າໂຊນນີ້ຈະຂຶ້ນຢູ່ກັບບ້ານທ່າສົມມໍພີ່ນ້ອງເອີຍ ເປັນຄອງ 10. ຄອງ 10 ນາທົ່ງຫາບນີ້ເພິ່ນຈະຮູ້ຈັກດີເນາະ. ໂອ້ ໄດ້ໃຈແທ້ຄັນນີ້ເຮີ. ຊ້ອນຄັນອອກກ່ອນເລີຍຢ່າງສວຍງາມ. ເອົາ ດຽວເຮົາມາລອງຕິດຕາມບັນຍາກາດການໄຖຂອງເພິ່ນ ຂອງເຈົ້ານີ້ອີກ. ລັກສະນະຊ້ອນຄັນກ່ອນແລ້ວເພິ່ນຈະໄຖແບບໃດ? ເພາະວ່າສັງເກດເຫັນນາຄືວ່າຫຼຸບເກິ່ງກາງຢູ່ຊັ້ນດອກ. ດຽວເຮົາຈະເບິ່ງລີລາແຕ່ລະຄົນອາດຈະບໍ່ຄືກັນພີ່ນ້ອງ. ດຽວເຮົາມາຕິດຕາມຂອງເຈົ້ານີ້ວ່າວິທີເຂົ້າມຸມ ເພິ່ນຈະເຂົ້າລັກສະນະໃດ ແລ້ວກະຢູ່ເຂດນີ້ເພິ່ນຈະໄຖໃນລາຄາໃດ. ເພາະວ່າແຕ່ລະຄົນນີ້ລາຄາອາດຈະບໍ່ຄືກັນ. ແຕ່ຈັກໜ້ອຍເຮົາຈັ່ງຊິສອບຖາມ. ເອີຍ ມີການຄ້າຫວາ? ໂອ້ຍ ບໍ່ຕິ. ລົດລຸ້ນໃຫຍ່ປານນີ້ຄ້າກໍເປັນຫວາ? ອາຢະ ປິ່ນທັງໜ້າ ປິ່ນທັງຫຼັງ. ເອົ້າ ສະບັດກົ້ນກໍເປັນຫວາບັດນີ້? ເພິ່ນໄປຄ້ຳໃສ່ກັບຄັນນາ. ເອົາ ເບິ່ງກ່ອນເພິ່ນຊິແກ້ໄຂລັກສະນະໃດພີ່ນ້ອງເອີຍ. ເຮີ້ຍ ບໍ່ຕິ ລົດອັນນີ້ຄ້າບໍ່ເປັນຕິ. ຄ້າບໍ່ເປັນ. ໂຟວິນປານນີ້ນະ. ເອົາ ລອງເບິ່ງໃໝ່ອີກເທື່ອໜຶ່ງເດ້. ກະຕ້ອງໄດ້ລະວັງຄືກັນພີ່ນ້ອງ ຖ້າຫາກວ່ານ້າເອິກໄປຄ້ຳ ນ້າເອິກໄປຄ້ຳນີ້ກໍຈະມີບັນຫາແທ້ເດ້. ໃຄແຕ່ວ່າລາວໂຍກໄປໂຍກມາໄດ້. ໂອເຄ ຖອຍ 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 ວາງລົງ ໄປບາດນີ້. ຍັງຢູ່ເທິງຄັນນາພີ້ດອກ. ໂອ້ ຄັນນີ້ຮູ້ສຶກວ່າ ດຽວເຮົາຕ້ອງລໍເບິ່ງຈັງຫວະຕອນເພິ່ນໄຖຢູ່ຊ່ວງຍ່ານກາງອີກເທື່ອໜຶ່ງເນາະວ່າ ໂອ້ ແຕ່ວ່າຄືຊິໂອເຄສຳລັບຄັນນີ້. ສັງເກດເບິ່ງຂີ້ເມົາເນາະ ໃບຄັດທ້າຍອະ ກະທ່ຽງດີຢູ່. ຊື່ຈຸດເລີຍ. ເອົາ ດຽວຄ່ອຍເບິ່ງເຕັກນິກລີລາການໄຖອີກ ວ່າຈະໄຖໂໝດໃດ ລັກສະນະໃດ. ໂອ້ ຊ້ອນຄັນໄດ້ຢ່າງສວຍງາມ. ວ່າເຂົ້າຫຼາຍກໍບໍ່ຫຼາຍ ວ່າຫ່າງກໍບໍ່ຫ່າງເນາະ. ສວຍງາມ ສວຍງາມ. ມາ ຖອຍ. ອິນຊີທອງມໍເຕີຄືເກົ່າ. ສຳລັບຢູ່ລາວນີ້ສ່ວນຫຼາຍກໍຈະເປັນແບບນີ້ເນາະ. ໂອ້ ວ່າໃຫຍ່ກໍບໍ່ໃຫຍ່ແທ້ເດ້ພີ່ນ້ອງ ລຸ້ນນີ້. ສຳລັບ ຫຼັງຈາກນັ້ນລາວກໍຈະອວຍ ໂອ້ ອວຍໄຖກົກເລີຍພີ່ນ້ອງ. ຫຼັງຈາກນັ້ນລະເພິ່ນກໍຈະໄຖກັບເລີຍ. ຫຼັງຈາກຊ້ອນຄັນແລ້ວ ເພິ່ນກໍຈະໄຖກັບຄືນ ໄຖອອກມາໃສ່ຄັນນາ. ໂອ້ ໜາມເກາະແຂນ. ໂອ້ ເປັນລັກສະນະນີ້ພີ່ນ້ອງ. ອັນນີ້ອີກສະໄຕໜຶ່ງ ສຳລັບງານໄຖອອກ ໄຖອອກໃສ່ຄັນນາເນາະ ແລ້ວກໍຈະວົນເຂົ້າ ວົນເຂົ້າໄປເລື້ອຍເນາະ ລັກສະນະນີ້. ໄຖຈະມີຢູ່ຫົກຜານພີ່ນ້ອງ ລຸ້ນນີ້. ໂອ້ ແຕ່ວ່າໃບໃຫຍ່ເດ້ ໃບໄຖເພິ່ນຈະມີຢູ່ຫົກໃບ. ລົດຄັນນີ້ຮູ້ສຶກວ່າສະພາບຍັງດີ ໄຖກໍບໍ່ໄດ້ຫຼວມ ບໍ່ໄດ້ລົກໆແລກໆເນາະ ແໜ້ນຕຶກເລີຍ. ໂອ້ ເພິ່ນຈະແທງມຸມມັ້ງນີ້. ແທງມຸມອີ່ຫຼີ. ຈຸດໃດມັນບໍ່ງາມ ເພິ່ນກໍຈະແທງມຸມ ແທງມຸມຈັກບາດ ບາດໜຶ່ງຫວາ. ແທງມຸມບາດໜຶ່ງ ບາດທີສອງ ໄປເລີຍ. ເອີຍ ມື່ນ. ໂອ້ ນາເຂດທົ່ງຮາບກໍສ່ວນຫຼາຍກໍຈະເປັນປະມານນີ້ແຫຼະພີ່ນ້ອງ ດິນໜຽວໆແດ່ ເພາະວ່າມັນຝົນຕົກແດ່ເນາະ ກໍເມືອກໆ ວ່າແຫ້ງກໍບໍ່ແຫ້ງຄືກັນ. ນາຈຸດນີ້ກໍໄດ້ ວ່ານ້ຳກໍບໍ່ມີນ້ຳ ແຕ່ວ່າກໍວິດຕົວນີ້ໄປແລ້ວຄືຊິໄຖງ່າຍ. ເອີຍ ໂອ້ ສຸດຍອດ ສຸດຍອດ ບໍ່ມີຫາມຈັກໜ້ອຍເລີຍ. ໄດ້ເລື່ອງ ໄດ້ເລື່ອງ ລົດຄັນນີ້. ສຳລັບໂຊເຟີກະບ່າວນ້ອຍເນາະ ຊື່ລາວຊື່ນ້ອຍ ບ່າວນ້ອຍຢູ່ເຂດທ່າສົມມໍເດີພີ່ນ້ອງ. ຖືວ່າລີລາການໄຖກະປະສົບການຫຼາຍປີ ຕາມທີ່ເຮົາຮູ້ມາ ສຳລັບບ່າວນ້ອຍນີ້ ກ່ຽວກັບລົດໄຖ ແລ້ວກະລົດກ່ຽວເຂົ້າໄດ້ເດ້ ພວກນີ້ນະ ເປັນຫຼາຍແນວ. ໂອ້ ຄັກໆໆໆ. ເອົາ ດຽວໃຫ້ເພິ່ນໄຖວົນໄປອີກຈັກໄລຍະໜຶ່ງກ່ອນ ແລ້ວເຮົາຈັ່ງຖ່າຍທຳຊ່ວງກາງໆ ຊ່ວງທີ່ວ່າຈະເສັດເນາະ ວ່າລາວຈະເຮັດລັກສະນະໃດ. ດຽວເຮົາໄປເບິ່ງແກ່ຄັນນາອີກຟາກຝັ່ງໜຶ່ງກ່ອນວ່າລາວຈະເກັບມຸມບໍ່ ຫຼືວ່າລາວຈະໄຖກົບເລີຍ. ຖ້າວ່າເປັນແກ່ຄັນນາແບບນີ້ ຄິດວ່າໜ້າຈະກົບເລີຍມັ້ງ. ເພາະວ່າບໍ່ສູງຫຼາຍເນາະ ແກ່ຄັນນາຕ່ຳຢູ່ ເພິ່ນກໍເລີຍໄຖກົບເລີຍ ໄຖກົບແລ້ວກໍໄປເລີຍ. ສຸດຍອດ ສຸດຍອດ. ລົດຄັນນີ້ນີ້ຄືຊິບໍ່ມີບັນຫາກ່ຽວກັບໄອ້ໃບຄັດທ້າຍເນາະ ຈະຄິດວ່າໜ້າຈະທ່ຽງດີຢູ່. ດຽວເຮົາຕ້ອງລໍເບິ່ງຊ່ວງລາວແລ່ນກາງໄຮ່ອີກເທື່ອໜຶ່ງ. ໄປ ມາ ປ່ອຍ ປ່ອຍມາ. ແກ່ນີ້ກໍຄິດວ່າໜ້າຈະຄືກັນເນາະ ອາດຈະວາງໄຖກົບໄປເລີຍ. ເອີຍ ເອີຍ ໂອ້ ມື່ນ ແຕ່ວ່າກໍພໍໄປໄດ້ ບໍ່ເຖິງຂະໜາດຄາ. ໂອ້ ດິນໜຽວ ດິນພໍກະເທີນພີ່ນ້ອງ. ມີນ້ຳພໍເມືອກໆນີ້ນະ ພໍເປັນຕົມນີ້ເວີຍ. ມື່ນ ມື່ນ ມື່ນ. ເອົາ ລອດຫຼືບໍ່ລອດ? ໄປ ຍົກ ຕ້ອງໄດ້ຍົກຜ່ານໄປ ເປັນຈັງຫວະໄປນຳເດ້ນີ້. ລອບນີ້ຖືວ່າອາດຈະບໍ່ນຽນປານໃດ ອາດຈະບໍ່ນຽນປານໃດ ເພາະວ່າມັນລື່ນ. ຄິດວ່າລອບຕໍ່ໄປນີ້ອາດຈະນຽນແທ້ໆ. ມື່ນ ສັງເກດລົດກະບືນ. ໂອ້ ແຕ່ວ່າກະບໍ່ມີບັນຫາ ບໍ່ຫາມເດ້ລະ ຖືວ່າງາມ. ສຳລັບລົດຄັນນີ້ລາວໄຖດີຢູ່ເດ້ ສັງເກດເບິ່ງ. ແລ້ວຈັກໜ່ອຍສອບຖາມເລື່ອງລາຄາກ່ອນວ່າເພິ່ນໄດ້ເທົ່າໃດ ຢູ່ໃນ ພື້ນທີ່ນີ້ເນາະ ເພາະວ່າຕ່າງພື້ນທີ່ ແຕ່ລະຄອງນີ້ກະພື້ນທີ່ບໍ່ຄືກັນ ແລະເຈົ້າຂອງຄົນກະບໍ່ຄືກັນເນາະ. ບາງຄົນບາງຄັນກະລາຄາໜຶ່ງ ບາງຄັນກະລາຄາໃໝ່ ບາງຄັນກະລາຄາເກົ່າຈັ່ງຊີ້ນະ ແລ້ວແຕ່ລູກຄ້າຂອງແຕ່ລະຄົນອາດຈະບໍ່ຄືກັນ. ເອົາໂຕໃດນ້ອຍ? ໄຖເທົ່າໃດປີນີ້? ຄືເກົ່າບໍ່? ໂອ້ ສະແດງວ່າ 500,000 ລວມປັ່ນພ້ອມ. ຄືເກົ່າ ລາຄາເກົ່າຫັ້ນເນາະ. ໂອເຄ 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 ຍັງຢູ່ໃນລາຄາເກົ່າສຳລັບເຈົ້ານີ້ເນາະ. ຜ່ານການສອບຖາມເພິ່ນ ໄລ່ໜຶ່ງ 500,000 ກີບປັ່ນພ້ອມ. ຖ້າຫາກວ່າເຈົ້າຂອງນາບໍ່ຕ້ອງການປັ່ນ ໃຫ້ໄຖຢ່າງດຽວນີ້ກະ 250,000 ເຄິ່ງໜຶ່ງຫັ້ນໄດ໋. ເຄິ່ງຄ່າ ເຄິ່ງລາຄາ. ແຕ່ວ່າສ່ວນຫຼາຍເຂົາໄຖແລ້ວເຂົາຈະຕ້ອງການໃຫ້ປັ່ນພ້ອມ. ແຕ່ວ່າມັນກະຍັງບໍ່ສະເໝີໄປພີ່ນ້ອງ ເພາະວ່າບາງຄົນເພິ່ນກະຕ້ອງການໄວ້ຖ້າດຳເອງ. ລົດໃຫຍ່ໄຖແລ້ວ ຕໍ່ໄປເວລາຊິດຳກະເອົາລົດນ້ອຍຍ່າງເດີນຕາມ ໄຖດຳໄປຈັ່ງຊີ້ກະມີຄືກັນ ສຳລັບນາປີເນາະ. ແຕ່ລາຄາໄລ່ລວມ ບາງຄົນກະໄຖແລ້ວປັ່ນພ້ອມນີ້ກະລາຄາ 500,000 ກີບພີ່ນ້ອງ. 500,000 ກີບກະປະມານ 800 ບາດເງິນໄທ ກະຢູ່ປະມານນັ້ນເນາະ. ໃນຊ່ວງລະຫວ່າງເງິນ ເຣດເງິນອາດຈະບໍ່ຄົງທີ່ ເທື່ອຂຶ້ນເທື່ອລົງ ກະໄລ່ຄາດການປະເມີນຢູ່ປະມານ 800 ບາດ ຖ້າເປັນເງິນໄທ. ສຳລັບເງິນກີບກະ 500,000 ກີບຕໍ່ 1 ໄລ່ ທັງໄຖທັງປັ່ນ. ເວົ້າສູ່ກັນຟັງພີ່ນ້ອງເອີຍ ຄາດການປະເມີນລາຄາ. ເອົາ ດຽວເຮົາມາຕິດຕາມອີກໃນຊ່ວງໃກ້ຈະສຳເລັດອີກ ໃກ້ຈະແລ້ວອີກ ວ່າເພິ່ນຈະຈົ່ງຮອງກາງໄວ້ໜ້ອຍຫຼາຍສ່ຳໃດ. ຖືວ່າລາຄາດີເດ້ພີ່ນ້ອງ ຢູ່ ສປປ ລາວ ລົດໄຖ. ແຕ່ກະບໍ່ແນ່ໃຈວ່າທາງຝັ່ງໄທເນາະ ແຖວອີສານ ຫຼື ພາກກາງ ເພິ່ນກະຈະໄຖໃນລາຄາເທົ່າໃດເນາະ. ແຕ່ຢູ່ລາວນີ້ ຄັນເປັນເງິນໄທປະມານ 800 ບາດເດ້ພີ່ນ້ອງ ທັງໄຖທັງປັ່ນພ້ອມ. ຖືວ່າລາຄາງາມສຳລັບລົດໄຖເນາະ ເພາະວ່າອີງຕາມສະພາບຂອງແຕ່ລະພື້ນທີ່ພີ່ນ້ອງ ຄືເຂດນີ້ນະ ລົດໄຖຢາກມີໜ້ອຍ ເວົ້າງ່າຍໆ. ບໍລິເວນເຂດນີ້ກະ ໂອ້ ບໍ່ແມ່ນນ້ອຍໆ ພີ່ນ້ອງ ກວ້າງຂວາງ ປູ້ນ ທີ່ເຮົາຫຼຽວເຫັນພຸ້ນນະ. ແລ້ວກະລົດໄຖກະມີຈຳນວນໜ້ອຍ. ນີ້ລີລາການໄຖຂອງເພິ່ນນີ້ ພໍແຕ່ມັນເຫຼືອໜ້ອຍແລ້ວ ເພິ່ນກະຈະຖອຍຫຼັງເອົາພີ່ນ້ອງ ຖອຍຫຼັງເອົາຫົວງານ. ເອີຍ ຖອຍມາ ຖອຍມາ ວາງລົງໄປ. ສຳລັບເວລາເພິ່ນໄຖມາເຫຼືອເປັນວົງແຄບແລ້ວ ເພິ່ນກະຈະຖອຍຫຼັງເອົາເລີຍ ຖອຍຫຼັງລ້ຽວກັບມາອີກຟາກຝັ່ງໜຶ່ງເລີຍພີ່ນ້ອງ. ດຽວເຮົາຍ່າງຕາມຫຼັງເພິ່ນອີກ ເບິ່ງການຕັ້ງຜານຂອງເພິ່ນ. ລົດຄັນນີ້ຖືວ່າໂອເຄ ແລ່ນຊື່ດີຢູ່ ງາມ. ໄຖງ່າຍ ພໍດີດິນອ່ອນໆເນາະ. ແຕ່ວ່າມາຍາມນີ້ແລ້ວກະບໍ່ມີບັນຫາເລື່ອງມື່ນເນາະ ຈະບໍ່ໄດ້ລື່ນຄືຢູ່ອັນຂ້າງຄັນນາເນາະ. ສວຍງາມ ສວຍງາມ ສຳລັບໄຖຫົກຜານ. ລົດໄຖມີໜ້ອຍພີ່ນ້ອງ ສະນັ້ນແລ້ວເພິ່ນຈັ່ງໄດ້ລາຄາງາມສຳລັບລົດໄຖ. ຜູ້ໃດມີລົດໄຖໃນຊ່ວງລະດູເຮັດນານີ້ກະພໍໄດ້ຢູ່. ສັງເກດເບິ່ງ ເວລາລາວໄຖໄປສຸດແລ້ວ ລາວກະຈະຖອຍຫຼັງ ຖອຍຫຼັງຍາວເລີຍ ເພື່ອຈະບໍ່ໃຫ້ໄປຢຽບໂຕຂີ້ໄຖເນາະ ລາວຈະມາຢຽບທາງດ້ານນີ້. ກະເຕັກນິກນີ້ກະຫຼາຍຄົນອາດຈະໃຊ້ກັນຢູ່ເນາະ ສຳລັບເຕັກນິກການໄຖລັກສະນະນີ້ ເພາະວ່າມັນເຫຼືອເຈາະໝໍ້ເຂົ້າມາແລ້ວ. ສຳລັບ 6240 ພີ່ນ້ອງ ວ່າໃຫຍ່ກະບໍ່ໃຫຍ່ ວ່ານ້ອຍກະບໍ່ນ້ອຍຄືເກົ່າ. ຄັນວ່ານ້ອຍກະຍັງບໍ່ນ້ອຍ ເປັນລຸ້ນກາງພໍດີໃຊ້. ໂອ້ຍ ຮອບສຸດທ້າຍນີ້ ຄືວ່າສຽງໜັກໆແໜ້ນໆ. ໂອ້ ສວຍງາມ ສວຍງາມ ບໍ່ມີເຫຼືອຈັກໜ້ອຍເລີຍພີ່ນ້ອງເອີຍ. ເອີຍ ໄອ້ຢະ ມື່ນຫຼືບໍ່ມື່ນ? ມື່ນ ມື່ນ ມື່ນບໍ່? ມື່ນວ່າ. ມາ ໄວ້ ດຽວເຮົາເບິ່ງອັນທີ່ເພິ່ນມາເມື່ອກີ້ກະຮ້ອງກັນຍັງນ້ອຍຢູ່ເດ້ລະ. ບາດນີ້ເພິ່ນຈະແລ່ນອັນແບບສູ່ຮ່ອງເກົ່າຄືນ ກົບຮ່ອງຄືນລັກສະນະນີ້. ຖືວ່າໂອເຄບໍ່ພີ່ນ້ອງເອີຍ? ກົບຮ່ອງ ກົບຮ່ອງຄືນໃຫ້ພ້ອມ. ໂອ້ ເປັນຂີ້ຕົມພີ່ນ້ອງ ຍ່າງມາລຽດປຽດປາດຢູ່ ຍ່າງນຳບໍ່ໄດ້ລະ. ຖືວ່າສວຍງາມຢູ່ ສຳລັບການກົບຮ່ອງຂອງເພິ່ນ. ຄັກຢູ່ ຄັກຢູ່ ງາມ ງາມ ງາມ. ໂອ້ ເພິ່ນແລ່ນສຸດມາແລ້ວກໍລົງໄຮ່ໃໝ່ເລີຍ ຕໍ່ໄຮ່ນັ້ນອີກເລີຍ. ໄຮ່ນີ້ຮູ້ສຶກວ່າຈະມີນ້ຳໜ້ອຍໜຶ່ງພີ່ນ້ອງ. ຄືຊິສະດວກ ຄືຊິໄຖງ່າຍ ນ້ຳມີນ້ຳນີ້ ມັນບໍ່ໜຽວບໍ່ມື່ນ. ໂອ້ ກໍຢາກວ່າເດີ ຟັງສຽງຄືວ່າໜັກຄືກັນໄດ໋ນີ້ໄດ໋ ຈວດໆເລີຍ. ໂອ້ ຄັກແທ້ ຄັກແທ້. ນ້ອຍ ອັນນ່າ ເຮົາໄຖອັນຂອງແຕ່ລະຄົນນີ້ ເວລາເຮົາໄຖແລ້ວເພິ່ນໃຫ້ປັ່ນພ້ອມບໍ່? ປັ່ນພ້ອມ. ສ່ວນຫຼາຍເຂົາຈະໃຫ້ເຮົາປັ່ນພ້ອມແມ່ນບໍ່? ແມ່ນ ໄຖແລ້ວປັ່ນພ້ອມ. ເຂົາສ່ວນຫຼາຍແລ້ວກໍເປັນຫວ່ານບໍ່ ຫຼືວ່າເຂົາດຳ? ຫວ່ານ ຫວ່ານເບິດ. ຫວ່ານເບິດເລີຍ. ມີດຳແຕ່ຫວ່ານ. ແລ້ວດຳເຂົາບໍ່ຮັບ ເຂົາແຕ່ຫວ່ານ. ແຕ່ວ່າທີ່ແນ່ໆ ສ່ວນຫຼາຍແລ້ວແມ່ນເຮົາໄຖແລ້ວຕ້ອງໄດ້ປັ່ນໃຫ້ເຂົາພ້ອມແມ່ນບໍ່? ແມ່ນ. ກໍດີເດ້ເນາະ. ມັນຈັ່ງໄດ້ມີອັນນ່າ ລາຍໄດ້ເພີ່ມໄປອີກນະ. ເອົາ ໂອເຄ ຂອບໃຈ ມີແຕ່ຊິໄປເລາະເບິ່ງລົດຄັນນັ້ນກ່ອນເດີ. ໂອເຄ ຂອບໃຈ. ຕາມການສອບຖາມເພິ່ນ ແຕ່ລະ ທີ່ແນ່ໆລະແມ່ນແຕ່ລະຄົນ ຄັນໄດ້ໄຖແລ້ວເພິ່ນຈະປັ່ນພ້ອມວ່າຊັ້ນເດ້. ເພາະວ່າຄົນຊຸມື້ນີ້ເພິ່ນຈະບໍ່ມີການດຳດອກ ສ່ວນຫຼາຍ ສ່ວນຫຼາຍກໍມີແຕ່ຫວ່ານວ່າຊັ້ນເດ້. ເພາະວ່າແຮງງານຄົນນ້ອຍຊຸມື້ນີ້ເຂົາຈະຫວ່ານ ບໍ່ໄດ້ດຳ ກໍເລີຍ ສະນັ້ນແລ້ວເວລາໄຖແຕ່ລະຈຸດ ແຕ່ລະໄຮ່ ແຕ່ລະເຈົ້ານີ້ເພິ່ນຈະໃຫ້ປັ່ນພ້ອມ ກໍຖືວ່າໄດ້ລາຄາດີສຳລັບລົດໄຖພີ່ນ້ອງ. ກໍຄລິບວິດີໂອນີ້ເຮົາກໍຈະຈົບໄປກັບບັນຍາກາດການໄຖ ເລີ່ມໄຖໄຮ່ໃໝ່ແລ້ວພີ່ນ້ອງ. ເອົາໄວ້ເຈີກັນຄລິບໜ້າ. ຂອບອົກຂອບໃຈທຸກທ່ານທີ່ໃຫ້ການຮັບຊົມ. ສຳລັບຄລິບນີ້ ສະບາຍດີ.